ສະບາຍດີທຸກໆຄົນ, ກັບມາອີກແລ້ວເນາະ ແລະ ມື້ນີ້ເຮົາໄດ້ມີໂອກາດມາທີ່ສວນສາທາລະນະແຫ່ງນີ້ ແລະ ເຮົາຈະພາທຸກຄົນໄປເບິ່ງໄປຊົມພາບບັນຍາກາດຕ່າງໆໃນສວນສາທາລະນະແຫ່ງນີ້ເນາະ. ເຊິ່ງຈຸດປະສົງໃນການມາ ກໍມາເພື່ອຮ່ວມງານ Baby Shower ຂອງຄົນທີ່ຮູ້ຈັກກັນ. ສຳລັບຄວາມໝາຍຂອງຄຳວ່າ Baby Shower ຈະເປັນແນວໃດນັ້ນ, ເຮົາກໍຈະອະທິບາຍລົງໃນຄລິບນີ້. ສະນັ້ນ, ຖ້າໃຜຕ້ອງການທີ່ຈະເຂົ້າໃຈຄວາມໝາຍຂອງຄຳວ່າ Baby Shower ກໍຂໍໃຫ້ຕິດຕາມໄດ້ເລີຍ. ແຕ່ຕອນນີ້ພວກເຮົາໄປເບິ່ງໄປຊົມພາບບັນຍາກາດໃນສວນສາທາລະນະແຫ່ງນີ້ນຳກັນໄປກ່ອນເນາະ. ສະບາຍດີທຸກໆຄົນ. ກະດຽວນີ້ກຳລັງມານັ່ງຢູ່ທີ່ສວນສາທາລະນະເນາະ. ດຽວນີ້ໃກ້ຊິເຂົ້າສູ່ລະດູໃບໄມ້ປົ່ງແລ້ວ, ລະດູໜາວກໍໝົດໄປ ແລະ ດຽວນີ້ກໍມີແບບອາກາດລົມພັດເຢັນສະບາຍໆ ຢູ່ທີ່ສວນສາທາລະນະເນາະ. ເຂົາເຈົ້າແບບວ່າພາເດັກນ້ອຍມາ ແລ້ວກໍມາກິນເຂົ້າ ຫຼື ມາຫຼິ້ນກິດຈະກຳຫຍັງຕ່າງໆ ແລະ ບາງຄົນກໍຝຶກຊ້ອມ. ເບິ່ງບັນຍາກາດໂດຍຮອບເນາະ. ຢ້ຳເດີວ່າອັນນີ້ແມ່ນເດືອນ 3 ວັນທີ 22 ວັນທີ 22 23 ເດືອນ 3 ໃກ້ຈະເຂົ້າລະດູໃບໄມ້ປົ່ງແລ້ວ. ຢູ່ໃກ້ໆເຂດນີ້ທີ່ເຮົາມັກ ເຮົາມັກຫຍັງ? ມັກແບບມັກພູເນາະ ແບບຫຼຽວໄປແລ້ວກໍເຫັນພູ. ອັນນີ້ເຮົາຈະເຫັນວ່າອັນນີ້ເປັນເດີ່ນກິລາ ອັນນັ້ນກໍແມ່ນເບສບອລເນາະ ແລະ ເຂົາເຈົ້າກຳລັງຝຶກຊ້ອມ. ແລະ ກໍຈະເຫັນເປັນສວນສາທາລະນະ ເດັກນ້ອຍເຂົາເຈົ້າຫຼິ້ນ ແລະ ກໍມີຫ້ອງນ້ຳພ້ອມ. ຢູ່ນີ້ງາມເນາະ ຢູ່ນີ້ງາມ ແຕ່ວ່າມັນກະເປັນສວນສາທາລະນະທີ່ບໍ່ໃຫຍ່ ແຕ່ວ່າບາງບ່ອນມັນກະໃຫຍ່ກວ່ານີ້ ແລ້ວກະມີແມ່ນ້ຳອີ່ຫຍັງພ້ອມ. ພໍດີມື້ນີ້ມາຮ່ວມງານເຂົາເຈົ້າເຮັດແບບ ມື້ນີ້ມາຮ່ວມງານເຂົາເຈົ້າເຮັດ baby shower ນະ. ບາດນີ້ໃຜ ຄັນວ່າ baby shower ນີ້ໝາຍຄວາມວ່າຫຍັງແມ່? ໝາຍຄວາມວ່າແບບວ່າກ່ອນທີ່ເຂົາເຈົ້າຊິມີລູກເນາະ ກ່ອນທີ່ເຂົາເຈົ້າຊິມີລູກ ແລະ ເຂົາເຈົ້າແບບເຮັດພິທີຮັບຂວັນເດັກກ່ອນຫັ້ນນະ ພິທີຕ້ອນຮັບເດັກຫັ້ນນະ ກ່ອນ ແບບຮັບຂວັນເດັກ. ມັນບໍ່ຄືແບບວ່າຄົນລາວບໍ ຫຼືວ່າຄົນໄທ ຫຼືວ່າຫຍັງບໍ່ຮູ້ເນາະ ແບບວ່າໂດຍສະເພາະແມ່ນຄົນລາວເຮົາ ເວລາເກີດລູກແລ້ວ ຈຶ່ງຄ່ອຍມາຢູ່ກຳ ແລະ ຫຼັງຈາກນັ້ນຢູ່ກຳແລ້ວຈຶ່ງຄ່ອຍມາສູ່ຂວັນຫັ້ນນະ ຫຼັງຈາກເກີດແລ້ວ. ແຕ່ວ່າຢູ່ນີ້ແມ່ນຕ້ອນຮັບກ່ອນ ແບບວ່າຕ້ອນຮັບກ່ອນ ຍັງບໍ່ທັນໄດ້ເກີດເດ້ ແລະ ພາສາອັງກິດເຂົາເອີ້ນວ່າ baby shower. ທຳອິດເຮົາຟັງເຮົາກໍງົງເນາະ. ບາດນີ້ຈັກໜ່ອຍຊິພາໄປເບິ່ງເຕັນເຂົາເຈົ້າຕັ້ງງານກ່ອນ. ອັນນີ້ແມ່ນຢູ່ທີ່ສວນສາທາລະນະ. ສຳລັບບ່ອນສະຖານທີ່ນີ້ຫັ້ນ ເຂົາເຈົ້າບໍ່ໄດ້ນະ ໃຫ້ເຊົ່າ. ອູ້ ພື້ນນີ້ນຸ້ມເວີຍ ພື້ນນຸ້ມ ເພາະວ່າບໍ່ໃຫ້ເດັກນ້ອຍໄດ້ຮັບການບາດເຈັບເດ້. ແລະ ບາງຄົນເຂົາເຈົ້າກະມາຕັ້ງເຕັນ ເຂົາເຈົ້າກະເຮັດງານວັນເກີດບໍ ຫຼືອື່ນໆ. City of Arcadia. ອັນນີ້ກໍແມ່ນກຸ່ມໜຶ່ງ ເຮັດງານວັນເກີດກໍບໍ່ຮູ້ຈັກເນາະ. ແຕ່ວ່າໄປເບິ່ງເຕັນ. ແລະ ອັນນີ້ແມ່ນເຕັນສຳລັບງານຂອງພວກເຮົາ ບໍ່ແມ່ນງານຂອງພວກເຮົາ ງານຂອງເຂົາເຈົ້າເນາະ ງານທີ່ເຮົາຈະມາຮ່ວມ. ກະງານຫຍັງຕ່າງໆ ກະຍັງບໍ່ທັນໄດ້ເລີ່ມ ແຕ່ວ່າເຮົາມາເບິ່ງການຈັດສະຖານທີ່ຫຍັງຕ່າງໆ. ໂອ້ ອັນນີ້ກໍແມ່ນເຄື່ອງຕ່າງໆ. ຈັກໜ່ອຍເຮົາໄປເບິ່ງເຄັກກ່ອນ ຄັບເຄັກ. ເປັນຕາກິນບໍ່? ອັນນີ້ກຳລັງຈັດຕຽມສະຖານທີ່ຢູ່. ໄປ. ຍັງບໍ່ທັນໄດ້ກິນເຂົ້ານະ ຫິວ. ເທົ່ານີ້ກ່ອນ. ດຽວຊິໄປນັ່ງບ່ອນເກົ່າກ່ອນ ແຕ່ວ່າຖ່າຍຮູບໄປນຳ. ພື້ນໂຕນີ້ຫັ້ນນະ ມັນກໍນຸ້ມ ເປັນພື້ນນຸ້ມ ຄືກັບອັນນະ ພື້ນທີ່ເຂົາເຈົ້າໄປອັນນະ ຈັດຢູ່ເດີ່ນກິລາ ແລ້ວມັນນຸ້ມໆຫັ້ນນະ. ບາດນີ້ຖ້າສົມມຸດວ່າ ຖ້າທຸກຄົນຖາມວ່າ ເອົ້າ ເປັນຫຍັງເດັກນ້ອຍ ພໍ່ແມ່ເຂົາເຈົ້າແບບ ດຽວນະ ມາເບິ່ງບ່ອນສຳລັບບ່ອນກິນນ້ຳ. ບາດນີ້ວິທີກິນນ້ຳເຮົາ ຖ້າຜູ້ໃດບໍ່ຮູ້ຈັກໃຊ້ແລ້ວ ເຮົາຊິບອກວິທີເນາະ. ໂອ້ຍ ເຫັນບໍ່? ກົດຢູ່ນີ້ ມີບ່ອນກົດ ແລ້ວກໍມີນ້ຳອອກມາ ນ້ຳສາທາລະນະ. ຖ້າວ່າຜູ້ໃດຢາກກິນກໍເອົາປາກໄປໂຕ່ງເອົາກໍໄດ້. ບາດນີ້ບາງຄົນເຂົາເຈົ້າກໍຊິຖາມວ່າ ເອົ້າ ເປັນຫຍັງພໍ່ແມ່ຄືແບບພາລູກມາຕາກແດດ ມີຫຍັງ ມັນບໍ່ເປັນຫຍັງຫວາ? ແບບຄວາມໝາຍວ່າຈັ່ງໃດ? ສຳລັບເຂົາເຈົ້າເນາະ ສຳລັບພໍ່ແມ່ຂອງເດັກນ້ອຍຢູ່ນີ້ ການຕາກແດດນະ ຖືວ່າເປັນການຮັບວິຕາມິນ ເປັນສິ່ງທີ່ດີສຳລັບການຈະເລີນເຕີບໂຕຂອງເດັກນ້ອຍ. ແຕ່ວ່າຢູ່ລາວຫັ້ນ ດຽວນີ້ແມ່ນ 12 ໂມງເດີ sorry ດຽວນີ້ແມ່ນ 12 ໂມງ ແລະ ເຂົາເຈົ້າຄິດວ່ານະ ການຕາກແດດນັ້ນມັນກໍເປັນສິ່ງທີ່ດີ ແລະກໍແບບອາກາດກໍເຢັນ ອາກາດກໍເຢັນສະບາຍ ແລະມັນແບບວ່າມັນບໍ່ຮ້ອນ ແບບວ່າລົມພັດເຢັນຢູ່ທຸກເວລາຫັ້ນນະ. ແຕ່ວ່າເວລາຊັມເມີ ໂດຍສະເພາະແມ່ນລະດູແລ້ງ ລະດູຮ້ອນຫັ້ນນະ ໂອ້ຍ ຮ້ອນອີ່ຫຼີ ຮ້ອນສ່ຳກັບຢູ່ເມືອງລາວເລີຍ ສ່ຳກັບຢູ່ປະເທດລາວ ຮ້ອນແທ້ ແບບ 40 ອົງສາ 43 ອົງສານີ້ນະ ຮ້ອນອີ່ຫຼີເດ້. ແຕ່ວ່າມັນບໍ່ແມ່ນຮ້ອນໝົດປີນະ ມັນຮ້ອນແຕ່ສະເພາະ 2 ເດືອນ 3 ເດືອນເທົ່ານັ້ນ. ແລະຕອນນີ້ເນາະ ອາກາດກໍເຢັນສະບາຍ 12 ໂມງແລ້ວ ເດັກນ້ອຍເຂົາເຈົ້າຍັງແລ່ນຕາກແດດທຶ່ນໆຢູ່. ເທົ່ານີ້ກ່ອນ.